ກໍເປັນອີກໜຶ່ງສາຍງານເກົ່າຂ້ອຍເນາະ ທີ່ວ່າຂ້ອຍເດີນແບບວ່າງາມ ເດີນແບບເດີນນຽບໃຫ້ອີ່ຫຼີເນາະ. ສຳລັບລູກພີ່ເກົ່າຂ້ອຍນີ້ ທາສອກທາສີ ພົ່ນສີອອກສັນລະລັກ ຈົບໝົດທຸກຄົນເອີຍ. ຕິດ FC ອອກ FCO ໃສ່ CO ໃຫ້ເສັດເປັນທີ່ຮຽບຮ້ອຍເນາະ. ຢູ່ນີ້ນີ້ຂ້ອຍຊິຮັບໝົດທຸກຢ່າງທຸກຄົນ ທັງວາງສະລິບ ທັງການເດີນທໍ່ເນາະ ບໍ່ວ່າຊິເປັນທໍ່ແອັກຊອດ ເດນແອນີ້ ເດີນໝົດ ທໍ່ຫຼອກທໍ່ລົມນັ້ນທຸກຄົນ ນ້ຳຖອກນ້ຳຖິ້ງ ເອົາໝົດຢູ່ນີ້ເນາະທຸກຄົນ. ເພາະວ່າລາຄາມັນໄດ້ ລາຄາມັນໂອເຄເນາະ ຫ້ອງໜຶ່ງຕົກຢູ່ 7-8 ພັນພຸ້ນແຫຼະທຸກຄົນຢູ່ນີ້ເນາະ. ແຕ່ວ່າເປັນຫຍັງຂ້ອຍຈັ່ງຢູ່ບໍ່ໄດ້ ເປັນຫຍັງຂ້ອຍຈັ່ງບໍ່ໄດ້ເງິນຢູ່ນີ້ທຸກຄົນເອີຍ? ກະຍ້ອນຂ້ອຍໄປຮັບຕໍ່ເຂົາມາເນາະ ເພາະວ່າຂ້ອຍບໍ່ທັນມີປະສົບການຫຼາຍຊ່ວງນັ້ນ ກຳລັງມາພໍ້ກັບລູກພີ່ຂ້ອຍທີ່ວ່າຂ້ອຍຢູ່ຄູ່ມື້ທຸກວັນນີ້ ໄປເຮັດວຽກເຮັດງານນຳກັນຄູ່ມື້ນີ້ທຸກຄົນເອີຍ. ມາເຈັບຫົວມາເຈັບເສັ້ນຢູ່ນີ້ແຫຼະທຸກຄົນເອີຍ ເຮັດວຽກເຮັດງານແລ້ວບໍ່ໄດ້ເງິນນີ້. ແຕ່ວ່າໄປຖາມບໍລິສັດເຂົາ ຫຼືວ່າຖາມໝູ່ຮ່ວມບວກຮ່ວມງານນັ້ນ ເຂົາວ່າເຂົາໄດ້ກັນຕົງເປະໆ. ບໍລິສັດຟອຍນີ້ເຂົາຈ່າຍມາແບບວ່າເກີນຮ້ອຍທຸກຄົນເອີຍ ແບບວ່າເງິນທຸກບາດທຸກສະຕາງນີ້ເຂົາຈ່າຍມາໃຫ້ໝົດ ເຂົາບໍ່ກັກເລີຍເນາະ ບໍລິສັດນີ້ຫັ້ນທຸກຄົນເອີຍ. ເພາະວ່າລາວ ຂ້ອຍກໍເຊື່ອໃຈລູກພີ່ເກົ່າຂ້ອຍເນາະ ນີ້ລາວຢູ່ນີ້ ແຕ່ຂ້ອຍຊິບໍ່ເອີ່ຍຊື່ເອີ່ຍນາມດອກເນາະ ຂ້ອຍກໍຍັງຮັກຍັງແພງລາວສະເໝີເນາະ ມີວຽກມີງານໃຫ້ລາວເອີ້ນໃສ່ເອີ້ນຫາໄດ້ທຸກຄົນ. ແຕ່ຕອນນີ້ບໍ່ວ່າງເດີລູກພີ່ເດີ.